FC ແຟນຄລັບຈັດໃຫ້ ຫຼັງຈາກໄດ້ໄປອອກທົວຄອນເສີດເປັນໄລຍະເວລາ 3 ວັນ ມອບຂອງຂວັນຊິ້ນໂບແດງ ນ້ອງທິດາລາວເປີດແລ້ວດີໃຈເອົາແທ້ເອົາວ່າ. ສະບາຍດີ FC ແຟນຄລັບທັງພາຍໃນ ແລະກະຕ່າງປະເທດ ບໍ່ວ່າຈະຢູ່ທາງຝັ່ງໄທ ຝັ່ງລາວ FC ຂອງເຈເບົາລາວທັງສອງຝັ່ງຂອງ FC ຂອງນ້ອງທິດາລາວ ສີວິໄລ ລູກສາວຂອງພໍ່ໆແມ່ໆນັ້ນເອງ. ທ່ານຜູ້ຊົມ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະນັບຖື ມາພົບມາພໍ້ກັນຄລິບນີ້ ເຮົາກໍຍັງຕິດຕາມເລື່ອງລາວຂໍ້ມູນຂ່າວສານຂອງນ້ອງທິດາລາວກັນຢູ່. ມື້ວານນີ້ເຮົາກໍເຫັນແລ້ວແຫຼະ ກັບມາຮອດເຮືອນຮອດຊານກໍ ໂອ້ ອາການກໍສຸດໜັກ ທ່ານຜູ້ຊົມ FC ແຟນຄລັບເອີຍ ອາການກໍຄ່ອນຂ້າງວ່າໜັກເນາະ. ແຕ່ວ່າກ່ອນອາການຈະໜັກນັ້ນກະມີຂ່າວດີເຂົ້າມາກ່ອນເນາະ FC ແຟນຄລັບໃຈບຸນໃຈກຸສົນ ເປັນຕາຮັກຕາແພງ ໜ້າຈະເປັນຮ້ານເກີບແຫ່ງໜຶ່ງ ທ່ານຜູ້ຊົມ FC ແຟນຄລັບ ຢາກມອບລອງທ້າວໃຫ້ກັບນ້ອງທິດາລາວ ເພາະວ່າເຫັນຊຸດທັງເອື້ອຍອະອາຍ ທັງເອື້ອຍອຸ໋ງອິງມອບໃຫ້ແລ້ວ ແຕ່ຄັນຖ້າຍັງຂາດເກີບ ຫຼືວ່າຂາດລອງທ້າວໄປ ເວລາໄປໃສ່ຊຸດໝໍລຳ ມັນກະບໍ່ມີຄວາມສະຫງ່າ ມັນກະບໍ່ມີລາສີ ມັນກໍຈະບໍ່ສວຍສົດງົດງາມ. ດັ່ງນັ້ນ FC ແຟນຄລັບທ່ານນີ້ ເພິ່ນໜ້າຈະເປັນເຈົ້າຂອງຮ້ານເກີບຢູ່ແລ້ວ ເພິ່ນກໍເລີຍສົ່ງມາໃຫ້ດ່ວນເປັນຈຳນວນສອງຄູ່ ຄູ່ໜຶ່ງເປັນສົ້ນສູງທຳມະດາ ຄູ່ໜຶ່ງເປັນສົ້ນສູງ ແຕ່ວ່າມັນມີບູດຂຶ້ນມາຮອດໜ້າແຂ້ງ. ທ່ານຜູ້ຊົມ FC ແຟນຄລັບ ແຕ່ວ່າມັນເກີດອີ່ຫຍັງຂຶ້ນ? ຫຼັງຈາກເປີດກ່ອງອອກມາ ນ້ອງທິດາລາວສວມໃສ່ ອາການຂອງແມ່ເຜິ້ງ ອາການຂອງຍາຍລຸນ ອາການຂອງເອື້ອຍປາດ ຫົວແຕກວຶ້ນໆ ແລ້ວມັນເກີດອີ່ຫຍັງ ເປັນຫຍັງຕ້ອງໄປຫົວຂວັນນ້ອງທິດາລາວຂະໜາດນັ້ນ? ທ່ານຜູ້ຊົມ FC ແຟນຄລັບ ໃຫ້ທຸກຄົນໄປເບິ່ງຄລິບນີ້ ຖ້າໃຜບໍ່ຫົວຕອນນ້ອງທິດາລາວສວມໃສ່ລອງທ້າວ ໃຫ້ມາເຕະເຈເບົາລາວຢູ່ທາງວຽງຈັນພີ້ໄດ້ເລີຍ. ຄືເກີບມັນສວຍມັນງາມຢູ່ແລ້ວ ແຕ່ສິ່ງທີ່ເຂົາຫົວບໍ່ໄດ້ຫົວຂວັນເກີບ ຫົວຂວັນຄົນທີ່ໃສ່. ທ່ານຜູ້ຊົມ FC ແຟນຄລັບ ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. บ้านปุ๊บ มีพัสดุมาหาปั๊บ จากใครเนี่ย จากใครคะ อ่านหน่อยสิ จากร้านอะไร ร้าน Prosper Shoe คุณแม่จินตนา ใครคะ Shoe นี่แปลว่ารองเท้าอ่ะ โอ้ แม่ คุณแม่จินตนาค่ะ รองเท้าอะไรอ่ะ รองเท้าบูทบอกเอาไปใส่ดำนา ຈັກແລ້ວ ປາດ ລູກຄືຊິໄດ້ລອງເທົ້າໄປລ້ຽງໂອນໂຕລະບາດ. ລອງເທົ້າບູດວ່າຊັ້ນ ແມ່ຈິນຕະນາວ່າ ສົງໄສຊິເຫັນຄລິບລົງແຕ່ທົ່ງແຕ່ທ່າຫຼາຍ ແມ່ຈິນຕະນາເລີຍຈັດໃຫ້. ເອົ້າ ຄືໄດ້ລອງເທົ້າບູດ ວ້າວ ນີ້ນະ. ເອົານະ ແທນ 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 ວ້າວ ປາດ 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 ນີ້ ອູ້ ລອງເທົ້າບູດ. ປາດ ແມ່ຈິນຕະນາບອກວ່າຕັດໃຫ້ທິດາໂດຍສະເພາະ. ໂອ້ໂຫ ນີ້ ຕັດໃສ່ເທົ້າທິດາເລີຍ. ແມ່ ຄືສູງແທ້ ມັນຊິບໍ່ລົ້ມຫົກຄົກຫົກຂວາມຕິຄະນີ້? ຈັກນິ້ວນີ້? 50 ນິ້ວ. 50 ນິ້ວ 50 ນິ້ວກໍຍາວຮອດຂອນແກ່ນພຸ້ນແລ້ວ. ປ້າດ ຄືຊິໄດ້ໃສ່ລອງເທົ້າງາມແທ້ບາດນີ້. ປ້າດ ກິນຄວາມໃໝ່ ກິນຄວາມໃໝ່ ກິນເກັກເນາະ ກິນເກັກເວີຍ. ປາດ ປາດ ທີ່ເບິ່ງທີ່ທາງ ປາດ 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 ບາດນີ້ລະໃສ່ຊຸດພີ່ອ๋ຸງອິງໄດ້ແລ້ວ ມີລອງເທົ້າບູດແລ້ວບາດນີ້. ບໍ່ຈ່ອຍ ບໍ່ຈ່ອຍແລ້ວຂາ ກໍຊິຄືເກົ່າລະວະ ມີລອງເທົ້າ. ເອົາສອງຂ້າງ ເອົາສອງຂ້າງ ເອົາໃສ່ສອງຂ້າງໃຫ້ດູໜ່ອຍ. ມັນຕ້ອງມັດຍັງໄງອະ? ມັດລວດໄວ້ກ່ອນ ພໍໃຫ້ເປັນພິທີເດີນໃຫ້ດູໜ່ອຍຊິ ຈະລົ້ມນະ. ປາດ ປາດ ມັນມີລອງເທົ້າຫຼ່ຽມໆ ວິບໆ ວັບໆ ມີສອງອັນຕົວະ. ປະໂທ້ ປະໂທ້ ໂອ້ຍ ໃສ່ນ້ຳຢາປູນະເດີ. 200 ຄ່າເຊົ່າ. ຄ່າເຊົ່າ 200 ຕັ້ງແຕ່ເຂົ້າ 3 ນິ້ວໂລດແລ້ວ ຕີນໃຫຍ່ໂພດຍາຍ. ພໍດີເປະເລີຍ ພໍດີເປະ. ເອົ້າ ກໍຄຸນແມ່ວັດຈາກເທົ້າໜູເລີຍ. ເອົ້າ ຄຸນແມ່ຕັດຈາກເທົ້າໜູເລີຍນະ. ເອົາ ວັດຢູ່ໄຫນ? ໜູໄມ່ເຫັນເລີຍ. ເອົ້າ ກໍໂທຖາມກັບແມ່ເຜິ້ງນີ້ໄງ. ໂອ້ໂຫ ຕິໂທ ປາດຕິໂທ ເອົາເທບຄືຊິຢາກໄດ້. ໂອ້ຍ ລອງເທົ້າອາເທບເຂົາໃສ່ຄອມແບັກ. ເອົາເທບຕົວນີ້ມາໃສ່ ຍັງຊິໄປແລ່ນຈັບຜູ້ຮ້າຍ ຊິໄປໄດ້ຫຼື? ເອົາຢືນເບິ່ງບາດນີ້. ມັດກ່ອນໄດ້ບໍ່? ເອົາ ຢ່າຟ້າວມັດ. ເອົາຢືນເບິ່ງ ຮື້ຂາກາງເກງທົກຂຶ້ນເບິ່ງ. ພໍດີໄໝ? ໂອ້ຍ ຫົວເຂົ່າມັນເປັນຕາຫຼຽວໂຕນ ມັນຄືຄົນເປັນທີ່ອົກ. คุณมาจากซูดานหรือเปล่าเนี่ย? ຍັງຍາກແທ້. ເອົາຍັງຈັ່ງຊີ້ບໍ່? ຂ້ອຍບໍ່ໄດ້ຫົວລໍລອງເທົ້າເດ້ ຂ້ອຍຫົວລໍຂາເຈົ້າ ຫົວລໍຫົວເຂົ່າ. ມັນຄືແມງໂພງໝາແທ້ບັດນີ້. ອຸ້ຍ ທິດາໃສ່ເສື້ອກັບດ້ານນັ້ນນະ. ເອົ້າ ເສື້ອກໍກັບດ້ານ. ໂອ້ຍ ເບິ່ງວິທີອວຍເສື້ອເພິ່ນບັດນີ້. ກໍວ່າຢູ່ ຄືແໜ້ນໆໃນຄໍນະ. ເອີ ແບບນີ້ໃຄແນ່. ດຽວໜູມັດກ່ອນ. ນັ້ນລະ ທຸກຄົນເຫັນແລ້ວຫຼືຍັງ? ບໍ່ວ່າຈະເຮັດຫຍັງກໍແລ້ວແຕ່ ດ້ວຍຄວາມໄຮ້ດຽງສາ ກັບກາຍມາເປັນຄວາມຮາ ຄືເຈບ່າວລາວເວົ້າໃນຄລິບກ່ອນນັ້ນລະ. ອັນນີ້ຄືຄວາມເປັນຕາຮັກ ຄວາມເປັນຕາແພງ ຄື FC ແຟນຄລັບຮັກນ້ອງທິດາລາວ ບໍ່ໄດ້ຮັກໃນພາບພົດທີ່ນ້ອງເປັນນັກຮ້ອງ ບໍ່ໄດ້ຮັກໃນພາບພົດທີ່ນ້ອງເກັ່ງນ້ອງຫຍັງໃດ ຮັກໃນຄວາມຊື່ສັດບໍລິສຸດ ຮັກໃນຄວາມໄຮ້ດຽງສາ ເປັນເດັກຍິງບ້ານໆ ຄິດອັນໃດກໍເຮັດອັນນັ້ນ ໂດຍທີ່ບໍ່ຕ້ອງຖະແຫຼງແຕ່ງເປັນ. ນີ້ແຫຼະຄວາມເປັນບ້ານໆ ມັນຈຶ່ງເຮັດໃຫ້ໄປຄອງຈິດຄອງໃຈ FC ແຟນຄລັບ. ຊ້ຳບໍ່ໜຳ ມື້ວານນີ້ ມື້ເຊົ້ານີ້ ມີ FC ແຟນຄລັບຢູ່ທາງເຢຍລະມັນ ມາອີກແລ້ວ ເປັນຄົນລາວຢູ່ທາງເຢຍລະມັນ ເບິ່ງແໝ ກໍເຂົ້າມາຕິດຕາມນ້ອງ ແລະ ຕ້ອງຂໍຝາກຝັງໃຫ້ກັບ FC ເຢຍລະມັນ, ເບວຢຽມ, ຝຣັ່ງເສດ, ເມກາ ເບິ່ງແລ້ວຂໍໃຫ້ທຸກຄົນກົດໄລ້ກົດແຊໄປແດ່. ແຊເຂົ້າໄປໃນກຸ່ມຄົນລາວເຮົາຢູ່ຕ່າງແດນ ທີ່ຊຸມເຈົ້າມີກຸ່ມສະມາຄົມນຳກັນຫັ້ນ ໃຫ້ເຂົາເຈົ້າໄດ້ຮັບໄດ້ຮູ້ວ່າປັດຈຸບັນນີ້ເດັກນ້ອຍລາວຂອງພວກເຮົາມີຊື່ສຽງຢູ່ທາງເມືອງຟ້າເມືອງໄທເນາະ. ເພື່ອຫຍັງ? ເພື່ອໃຫ້ຄົນລາວຂອງພວກເຮົາຜູ້ທີ່ຫ່າງໄກບ້ານຫ່າງໄກຊ່ອງ ໄດ້ເຫັນວິຖີຊີວິດຍຸກປັດຈຸບັນຂອງຄົນລາວເຮົາວ່າກ້າວໄກຂະໜາດໃດ, ຄົນລາວເຮົາເກັ່ງຂະໜາດໃດເນາະ. ບາງຄົນກໍຄິດຮອດບ້ານຄິດຮອດຊ່ອງ ກໍຊິໄດ້ເບິ່ງຄລິບຂອງເຈບ່າວລາວ ເບິ່ງຄົນລາວຂອງພວກເຮົາທີ່ໄປມີຊື່ສຽງຢູ່ເມືອງຟ້າເມືອງໄທ. ທ່ານຜູ້ຊົມ FC ແຟນຄລັບ ອັນນີ້ຄືການເຄື່ອນໄຫວລ່າສຸດຂອງ ຂໍໄວ້ ຂັດຄໍ ຂອງຕະກູນສີວິໄລ ນ້ອງທິດາລາວ ໄດ້ຮັບຄວາມໄວ້ວາງໃຈ ໄດ້ຮັບຄວາມຮັກຄວາມແພງຈາກພໍ່ໆແມ່ໆເນາະ. ຕໍ່ນີ້ໄປເອີ່ຍຢາກໄດ້ຫຍັງກໍຈະບໍ່ໄດ້ຊື້ແລ້ວແຫຼະ ຂໍພຽງແຕ່ອ້າປາກບໍ່ທັນເວົ້າເທື່ອຢາກໄດ້ຫຍັງ ຄົນຈະຊື້ຝາກມາໃຫ້ ຊື້ສົ່ງມາໃຫ້. ຖ້າຮ້າຍແຮງກວ່ານັ້ນ ເຂົາຈະຕາມມາຫາຢູ່ເຮືອນຢູ່ຊານພີ້ເລີຍ ເອົາເງິນມາໄລ່ມາຍັດໃສ່ມືໃຫ້ ຊື້ຂອງຂວັນມາໃຫ້. ມັນຈະເປັນແບບນີ້ໃດ໋ ຄັນຖ້າກໍລະນີວ່ານ້ອງໂດ່ງດັງແບບນີ້ຕະຫຼອດໄປ ຖ້າບໍ່ມີຄົນສະໜັບສະໜູນ ບໍ່ມີຄົນຊັບພອດ ບໍ່ມີຄົນກົດໄລ້ກົດແຊ ກະແສນ້ອງກໍຈະຕົກໄປ. ມັນໜ້າເສຍດາຍ ຂ້ອຍບໍ່ຢາກໃຫ້ມັນມີວັນນັ້ນເລີຍ. ກະແສຕົກໄປແລ້ວ ນ້ອງກໍຈະບໍ່ໂດ່ງບໍ່ດັງ ຄົນກໍຈະບໍ່ຕິດຕາມ ກໍບໍ່ມີຄົນເຮັດຂ່າວເຮັດຄາວ. ເພາະສະນັ້ນ ເຮົາຕ້ອງຮ່ວມແຮງຮ່ວມໃຈກັນ ບໍ່ວ່າຈະຢູ່ທາງຝັ່ງລາວ ຝັ່ງໄທ ເບວຢຽມ ເມກາ ຝຣັ່ງ ເຢຍລະມັນ ຮ່ວມແຮງຮ່ວມໃຈກັນເດີ. ຖ້າຮັກນ້ອງທິດາລາວ ຕ້ອງສະໜັບສະໜູນຜັກດັນໃຫ້ນ້ອງຫຼຸດພົ້ນຈາກຊ່ວງນີ້ໄປໃຫ້ໄດ້. ສຳລັບຄລິບນີ້ກໍເຈບ່າວລາວນຳສະເໜີຂ່າວພຽງແຕ່ສ່ຳນີ້ກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.